ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເຈົ້າພາບຈັດກອງປະຊຸມໜ່ວຍງານອາຊຽນດ້ານການຄຸ້ມຄອງຊັບພະຍາກອນນ້ຳຄັ້ງທີ 26 ເພື່ອປຶກສາຫາລືກ່ຽວກັບການຄຸ້ມຄອງຊັບພະຍາກອນນ້ຳໃນທົ່ວປະເທດອາຊຽນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານ ແລະ ກ່າວເປີດຂອງປະລິນຍາເອກ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ມີບັນດາຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ, ກອງເລຂາທິການອາຊຽນ, ຄູ່ຮ່ວມພັດທະນາ, ອົງການຈັດຕັ້ງພາກພື້ນ, ຜູ້ຊ່ຽວຊານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນປຶກສາຫາລືຫຼາຍບັນຫາທີ່ສຳຄັນ, ໂດຍສະເພາະແມ່ນການສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງບັນດາປະເທດອາຊຽນໃນການເສີມສ້າງການຮ່ວມມືໃນພາກພື້ນ ແລະ ສົ່ງເສີມການຄຸ້ມຄອງຊັບພະຍາກອນນ້ຳແບບຍືນຍົງໃນທົ່ວອາຊຽນ, ເພື່ອປຶກສາຫາລືໃນພາກພື້ນອາຊຽນກ່ຽວກັບການຄຸ້ມຄອງອ່າງຮັບນ້ຳ, ກ່ຽວກັບຜົນຜະລິດນ້ຳ ແລະ ການຄຸ້ມຄອງເພື່ອຄວາມໝັ້ນຄົງ ແລະ ຄວາມຍືດຫຍຸ້ນຂອງນ້ຳໃນອາຊີຕາເວັນອອກ ທີ່ຈັດຮ່ວມກັນໂດຍສິງກະໂປ ແລະ ທະນາຄານໂລກ ແລະ ກອງປະຊຸມຄະນະກຳມະການຊີ້ນຳພາກພື້ນຄັ້ງທີ 4 ຂອງໂຄງການກ່ຽວກັບການຄຸ້ມຄອງອ່າງຮັບນ້ຳແບບປະສົມປະສານ. ພ້ອມນັ້ນຍັງໄດ້ສົນທະນາການແລກປ່ຽນຄວາມຮູ້ ແລະ ການສ້າງຄູ່ຮ່ວມງານ ກ່ຽວກັບສິ່ງທ້າທາຍ ແລະ ໂອກາດທີ່ເກີດຂຶ້ນ ແລະ ໄດ້ວາງພື້ນຖານທີ່ເຂັ້ມແຂງສຳລັບການປຶກສາຫາລືຂອງກອງປະຊຸມປະຈຳປີຄັ້ງທີ 26 ປີ 2026 ຂອງໜ່ວຍງານອາຊຽນດ້ານການຄຸ້ມຄອງຊັບພະຍາກອນນ້ຳເປັນພື້ນຖານໃຫ້ແກ່ການພັດທະນາແບບຍືນຍົງ. ທັງເປັນການສະໜັບສະໜູນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ພະລັງງານ, ສາທາລະນະສຸກ, ຄວາມຍືນຍົງຂອງສິ່ງແວດລ້ອມ, ການເຕີບໂຕທາງດ້ານເສດຖະກິດ ແລະ ການດຳລົງຊີວິດຂອງປະຊາຊົນຫຼາຍລ້ານຄົນໃນທົ່ວພາກພື້ນຂອງອາຊຽນ. ໃນຂະນະທີ່ອາຊຽນພວມປະເຊີນໜ້າກັບສິ່ງທ້າທາຍທີ່ນັບມື້ນັບເພີ່ມຂຶ້ນ, ເຊິ່ງເກີດມາຈາກການປ່ຽນແປງສະພາບພູມອາກາດ, ການຂະຫຍາຍຕົວຂອງຕົວເມືອງຢ່າງວ່ອງໄວ, ມົນລະພິດ ແລະ ຄວາມຕ້ອງການຊັບພະຍາກອນນ້ຳທີ່ເພີ່ມຂຶ້ນ, ການຮັດແໜ້ນຄວາມຮ່ວມມື ແລະ ການສົ່ງເສີມການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານ ແມ່ນມີຄວາມສຳຄັນຫຼາຍກວ່າເກົ່າ. ປະລິນຍາເອກ ຈັນທະຄອນ ບົວລະພັນ ໄດ້ກ່າວວ່າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕີລາຄາສູງຕໍ່ວຽກງານອັນສຳຄັນຂອງຄະນະເຮັດວຽກອາຊຽນກ່ຽວກັບການຄຸ້ມຄອງຊັບພະຍາກອນນ້ຳ ໃນການຊຸກຍູ້ການຮ່ວມມືພາກພື້ນ ແລະ ການຈັດຕັ້ງປະຕິບັດແຜນປະຕິບັດງານ 2016 ຫາ 2025 ໂດຍຜ່ານຄວາມພະຍາຍາມຮ່ວມກັນຂອງບັນດາປະເທດສະມາຊິກອາຊຽນ, ກອງເລຂາອາຊຽນ ແລະ ຄູ່ຮ່ວມງານຂອງອາຊຽນ. ຄວາມຄືບໜ້າອັນພົ້ນເດັ່ນແມ່ນບັນລຸໄດ້ໃນການສົ່ງເສີມການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານ, ການປັບປຸງການຄຸ້ມຄອງບໍລິຫານນ້ຳ, ການຮັດແໜ້ນການຄຸ້ມຄອງຄຸນນະພາບນ້ຳ, ການເພີ່ມທະວີຄວາມຍືດຫຍຸ້ນຕໍ່ໄພພິບັດ ແລະ ການຍົກສູງຄວາມຕື່ນຕົວຂອງສາທາລະນະຊົນກ່ຽວກັບການນຳໃຊ້ນ້ຳແບບຍືນຍົງ, ເຊິ່ງກອງເລຂາອາຊຽນ ແລະ ບັນດາຄູ່ຮ່ວມພັດທະນາ, ລວມເຖິງອົງການຈັດຕັ້ງສາກົນ, ສະຖາບັນອ່າງແມ່ນ້ຳ, ອົງການຈັດຕັ້ງເພື່ອການພັດທະນາ ແລະ ສະຖາບັນການສຶກສາ ສຳລັບການສະໜັບສະໜູນຢ່າງຕໍ່ເນື່ອງ, ເຊິ່ງອາຊຽນພວມກ້າວໄປສູ່ການຫັນວິໄສທັດປະຊາຄົມອາຊຽນ 2045 ໃຫ້ປາກົດຜົນເປັນຈິງ.